ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານຈະມາແຈ້ງຂ່າວເສົ້າສະຫຼົດໃຈມາຍັງຄອບຄົວຂອງປ້າເນຍຮັ່ງເນາະ. ລາວເປັນຜູ້ຍິງລາວເຜົ່າມົ້ງທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງ. ປ້າເນຍຮັ່ງລາວອາຍຸລະຫວ່າງ 53 ຫາ 54 ປີ, ລາວຖືກສົ່ງກັບເມືອຍັງປະເທດລາວໃນປີ 2025 ເດືອນ 8 ຫຼືວ່າເດືອນອອກັສ ປີ 2025 ນັ້ນເອງເນາະ. ມື້ວັນທີ 25 ເດືອນຈູນ ປີ 2026 ຫຼືວ່າວັນທີ 25 ເດືອນ 6 ປີ 2026 ເຮົາກໍໄດ້ຮັບຂ່າວເສົ້າສະຫຼົດໃຈ ໂດຍທີ່ແມ່ນເພິ່ນໄດ້ເສຍຊີວິດຢ່າງກະທັນຫັນຢູ່ທີ່ບ້ານພັກຂອງເພິ່ນເອງ ແລະ ອີກຢ່າງໜຶ່ງ ການເສຍຊີວິດຂອງເພິ່ນນັ້ນຍັງບໍ່ຮູ້ສາເຫດທີ່ແທ້ຈິງວ່າສາເຫດນັ້ນເປັນຍ້ອນຫຍັງ, ແຕ່ວ່າຜູ້ກ່ຽວນັ້ນມີໂລກປະຈຳຕົວກໍຄືໂລກເບົາຫວານເນາະ. ບັດນີ້ເຮົາຈະມາເບິ່ງວ່າລາວເກີດຫຍັງຂຶ້ນກັບລາວ ແລະ ຄົນໄປພໍ້ລາວແບບໃດ ຕາມການທີ່ເຮົາເບິ່ງຢູ່ໃນໂລກ ໂຊຊຽວມີເດຍ ໂຊຊຽວມີເດຍທີ່ເຂົາເຈົ້າໂພສຢູ່ໃນເຟສບຸກອອກມາເນາະ ບອກວ່າຄົນໃກ້ຊິດຂອງລາວພະຍາຍາມຕິດຕໍ່ຫາລາວປະມານ 1 ຫາ 2 ມື້ ແຕ່ວ່າບໍ່ໄດ້ຮັບການຕິດຕໍ່ ກໍເລີຍມີຄວາມກັງວົນໃຈ ກໍເລີຍໄປຫາລາວຢູ່ທີ່ບ້ານພັກຂອງລາວ ໂດຍທີ່ໄປເຄາະປະຕູ ແລ້ວກໍບໍ່ມີໃຜມາໄຂປະຕູໃຫ້, ບໍ່ໄດ້ຮັບການຕອບຮັບຈາກເຄາະປະຕູ. ເຂົາເຈົ້າກໍເລີຍໄປແຈ້ງເຈົ້າຂອງອາພາດເມັນ ຫຼືວ່າເຈົ້າຂອງບ້ານພັກ ເພື່ອທີ່ຈະມາໄຂປະຕູນັ້ນເອງເນາະ. ເຂົາເຈົ້າກໍເຄາະຫຼາຍເທື່ອຈົນເຂົາເຈົ້າເບຣກ ເຂົາເຈົ້າແມ່ນມ້າງປະຕູປ່ອງຢ້ຽມເຂົ້າໄປເນາະ. ຫຼັງຈາກນັ້ນງັດປະຕູເຂົ້າໄປແລ້ວ ກໍເລີຍໄດ້ໄປພົບກັບລາວນອນຢູ່ເທິງຕຽງ ໂດຍທີ່ວ່າບໍ່ມີສະຕິ ຖືວ່າລາວໝົດສະຕິຢູ່ເທິງຕຽງ. ແລະ ຫຼັງຈາກນັ້ນເຂົາເຈົ້າກໍເລີຍໄດ້ເອີ້ນກູ້ໄພ ແລ້ວກໍເອີ້ນລົດໂຮງໝໍມາ. ຕາມການທີ່ເຂົາເຈົ້າລາຍງານວ່າ ຕອນທີ່ເຂົ້າໄປພໍ້ລາວ ລາວກໍຍັງຫາຍໃຈຢູ່ ແຕ່ວ່າຫາຍໃຈແບບແຜ່ວໆ ຫາຍໃຈແບບ ລົມຫາຍໃຈແບບເມື່ອຍອ່ອນແຮງເນາະ. ຫຼັງຈາກເຈົ້າໜ້າທີ່ກູ້ໄພ ແລ້ວກະເຈົ້າໜ້າທີ່ພະຍາບານທີ່ມານຳລົດແອມບູແລນເນາະ ເຂົາເຈົ້າກໍມາກວດເບິ່ງຊີບພະຈອນ ກໍເລີຍຕອບວ່າລາວໄດ້ເສຍຊີວິດແລ້ວເນາະ. ຫຼັງຈາກນັ້ນເຂົາເຈົ້າກໍເລີຍໄດ້ນຳຮ່າງຂອງລາວນັ້ນໄປ ໂຮງເຢັນບໍ ຢູ່ບ້ານເຮົາ. ເອີ ບ້ານເຮົາຮ້ອງໂຮງເຢັນເນາະ. ຫຼັງຈາກນັ້ນເຂົາເຈົ້າກໍຈັດການ ເພາະວ່າໃນຂະນະນັ້ນ ຕອນທີ່ເຂົາເຈົ້າເອີ້ນລົດກູ້ໄພມາ ເອີ້ນລົດພະຍາບານມາ ກໍມີເຈົ້າໜ້າທີ່ຕຳຫຼວດແດ່ ທີ່ເຮົາເຫັນຕາມຢູ່ໃນພາບເນາະ ແລ້ວກໍມີຫຼາຍໆຄົນທີ່ມາເປັນພະຍານຊ່ອຍກັນເນາະ ຫຼາຍໆຄົນທີ່ເຂົ້າມາເປັນພະຍານວ່າມັນເກີດຫຍັງຂຶ້ນ ແຕ່ວ່າສາເຫດທີ່ແທ້ຈິງນັ້ນກໍຍັງບໍ່ທັນມີໃຜຮູ້. ຮູ້ແຕ່ວ່າລາວເສຍຊີວິດ ອາດຈະເປັນການເສຍຊີວິດຍ້ອນໂລກປະຈຳຕົວບໍ ຫຼືວ່າສາເຫດອື່ນໆເນາະ ຕາມທີ່ເຂົາເຈົ້າບອກວ່າ ນັບຕັ້ງແຕ່ທີ່ລາວຖືກສົ່ງກັບເມືອຍັງປະເທດລາວ ລາວກໍພະຍາຍາມຕໍ່ສູ້ກັບການໃຊ້ຊີວິດຢູ່ເມືອງລາວ ເພາະວ່າອີກຢ່າງໜຶ່ງລາວກໍບໍ່ມີຍາດຕິພີ່ນ້ອງຢູ່ລາວເລີຍ ມີພຽງແຕ່ສະປອນເຊີ ຫຼືວ່າຜູ້ທີ່ຮັບປະກັນລາວອອກໄປນັ້ນເປັນຜູ້ເບິ່ງແຍງໃຫ້ການຊ່ວຍເຫຼືອ. ແລ້ວອີກຢ່າງໜຶ່ງ ລາວກະພະຍາຍາມປັບຕົວໃຫ້ເຂົ້າກັບສະພາບແວດລ້ອມເນາະ ເພາະວ່າຫຍັງ ໜຶ່ງ ໄປຢູ່ລາວກະມີຄວາມກົດດັນ ເພາະວ່າບໍ່ມີຍາດຕິພີ່ນ້ອງ ບໍ່ໄດ້ມີວຽກເຮັດງານທຳ ແລ້ວກະເວົ້າພາສາລາວກະບໍ່ໄດ້ເນາະ. ລາວກະພະຍາຍາມປັບຕົວ ຖືວ່າລາວໄປຢູ່ປະເທດລາວນີ້ກະເກືອບ 1 ປີ ນັບຕັ້ງແຕ່ມື້ທີ່ລາວອອກຈາກສະຫະລັດອາເມລິກາໄປເນາະ ຖືວ່າລາວໄປຢູ່ລາວປະມານ 10 ເດືອນ. ແມ່ນ. ອີກ 2 ເດືອນກໍຈະຄົບປີໜຶ່ງລະ. ແມ່ນ. ປະຫວັດຂອງລາວ ລາວກໍມີຄອບຄົວເນາະ ຢູ່ສະຫະລັດອາເມລິກາ ລາວກໍມີລູກນຳກັນສີ່ຄົນ. ແມ່ນ. ແມ່ນ ລາວກໍ ແຕ່ຕອນໝູ່ລາວໄປເຫັນຢູ່ອາພາດເມັນລາວ ເຂົາເຈົ້າກໍຈະພະຍາຍາມຕິດຕໍ່ໄປຫາຜົວລາວຢູ່ ເຂົາເຈົ້າວ່າແນວນັ້ນ. ແຕ່ວ່າທຸກຄົນກໍອາດຈະໄດ້ຍິນສຽງເພງຢູ່ແບັກກຣາວຂອງເຮົາເນາະ. ອັນນີ້ກໍແມ່ນມິວສິກມາຈາກ The Wave ອັນນີ້ເພິ່ນຂຽນກ່ຽວກັບພວກ deportee ໃຜມີໂອກາດກໍໄປ check it out ເດີ ໄປເບິ່ງ YouTube The Wave ເນາະ. from USA to the Mekong River. ແມ່ນເນາະ ມີຄວາມໝາຍ ເພາະວ່າເພິ່ນແຕ່ງເພງນີ້ຂຶ້ນມາໂດຍສະເພາະ ເພື່ອມາເປັນກຳລັງໃຈໃຫ້ພີ່ນ້ອງລາວເຮົາ ຜູ້ທີ່ຖືກສົ່ງກັບເມືອຍັງປະເທດລາວນັ້ນເອງເນາະ. ແມ່ນ. ຖ້າຫາກວ່າຜູ້ໃດຢາກຟັງ ຟັງແບບເຕັມໆ ແມ່ນ ກໍເຂົ້າໄປຮັບຟັງໄດ້ ຢູ່ຊ່ອງ YouTube ເນາະ The Wave. ແມ່ນໆໆ ອັນນີ້ເຮົາກໍຂໍສະແດງຄວາມເສຍໃຈມາຍັງຄອບຄົວ ມາຍັງຍາດຕິພີ່ນ້ອງຂອງເພິ່ນອີກຄັ້ງໜຶ່ງ ກໍຖືວ່າມັນເປັນການສູນເສຍທີ່ແບບບໍ່ຄາດຝັນ ແບບບໍ່ໄດ້ຕັ້ງໃຈ ຖືວ່າມັນເປັນການສູນເສຍແບບກະທັນຫັນ ແລ້ວອີກຢ່າງໜຶ່ງລາວກໍອາຍຸຍັງນ້ອຍ. ແມ່ນໆ. ຖືວ່າກໍອາຍຸຍັງໜຸ່ມໆຢູ່ເນາະ ເພາະວ່າຫາກໍອາຍຸລະຫວ່າງ 53 ຫາ 54 ປີ ກະຊີວິດກະຍັງດຳເນີນຕໍ່ໄປ ຖ້າຫາກວ່າຍັງມີຊີວິດຢູ່ກະ ລາວກະຊິຍັງເຫັນໂລກອັນສົດໃສອີກໂລກໜຶ່ງຂອງລາວເນາະ ເພາະວ່າລາວເຫັນໂລກຢູ່ທີ່ສະຫະລັດອາເມລິກາແລ້ວເນາະ. ແມ່ນ. ເວລາໄປຢູ່ເມືອງລາວກະອາດຈະເປັນໂລກໃບໃໝ່ສຳລັບລາວ ແຕ່ວ່າມັນກະເປັນສິ່ງທີ່ໂຫດຮ້າຍສຳລັບໃຜບາງຄົນທີ່ບໍ່ສາມາດປັບຕົວໄດ້ເທື່ອ ຍ້ອນຫຍັງ? ຍ້ອນວ່າໜຶ່ງມາ ມັນບໍ່ມີພີ່ມີນ້ອງ ຍັງບໍ່ມີໃຜໃຫ້ກຳລັງໃຈເນາະ ຂາດກຳລັງໃຈແດ່ ຄຶດຫຼາຍແດ່ເນາະ. ແມ່ນ ອັນນີ້ເຮົາກໍເຫັນຫຼາຍໆ ສຳລັບທີ່ພໍທີ່ເຂົາເຈົ້າຂຽນຢູ່ໃນອັນນ່າ ໂຊຊຽວມີເດຍຂອງເຂົາເຈົ້າເນາະ ເຂົາເຈົ້າເລົ່າຄວາມໃນໃຈຂອງເຂົາເຈົ້າອອກມານະ ແບບວ່າເຮົາຄິດເບິ່ງວ່າເອົາຕົວເຮົາໄປ ເຄີຍຢູ່ອາເມລິກາ ແລ້ວມີມື້ໜຶ່ງພັດພາກຈາກຄອບຄົວໄປ ໄປເລີ່ມຕົ້ນຊີວິດໃໝ່ ແທນທີ່ພາສາ ປະເພນີກໍໄດ້ຮຽນໃໝ່ເບິດຫັ້ນນະ ພະຍາຍາມປັບໂຕເຂົ້າໄປ ເຂົາເຈົ້າກໍຂຽນບົດອັນອອກຈາກໃຈຂອງເຂົາເຈົ້າຫັ້ນລະ. ອັນນີ້ເຮົາໄປອ່ານເບິ່ງແລ້ວ ເຮົາກໍໂສກເສົ້າເສຍໃຈນຳເຂົາເຈົ້າເນາະ ແຕ່ວ່າເຮົາກໍຕ້ອງສູ້ໄປຕໍ່ໄປ ພະຍາຍາມສູ້ໄປເລື້ອຍໆເນາະ take one day at a time ເນາະ ທຸກຄົນກໍໃຫ້ກຳລັງໃຈເນາະ ສູ້ໄປເລື້ອຍໆ ຢ່າຊິຟ້າວທໍ້ຖອຍ don't give up yet. ແມ່ນເນາະ ເພາະວ່າສິ່ງສຳຄັນກໍຄື mindset ກໍຄືແນວຄິດຂອງເຮົານັ້ນເອງເນາະ ເຮົາພະຍາຍາມໃຫ້ກຳລັງໃຈໂຕເຮົາເອງ ໃຫ້ເຮົາຄິດວ່າ ແມ້ກະທັ່ງຄົນຕ່າງຊາດທີ່ເຂົາເຈົ້າແບກເປ້ ເຂົາຍັງຢາກໄປຢູ່ປະເທດລາວເນາະ ເຂົາເຈົ້າໄປໂດຍທີ່ເຂົາເຈົ້າກໍບໍ່ມີຫຍັງ ກ່ອນເຂົາເຈົ້າໄປ ເຂົາເຈົ້າກໍໄປແບບນັກທ່ອງທ່ຽວເນາະ ຈາກນັກທ່ອງທ່ຽວທີ່ຮຽນຮູ້ພາສາປາກເວົ້າ ການຮຽນຮູ້ວັດທະນະທຳ ການຢູ່ການກິນ ຢູ່ແນວໃດໃຫ້ປະຢັດເງິນ ເອົາຕົວລອດ ແມ່ນ ເຂົາເຈົ້າກໍຍັງຢູ່ໄດ້ ກໍຄືຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ກໍຢ່າຟ້າວທໍ້ຖອຍ ເພາະວ່າອັນນີ້ມັນກໍແມ່ນບ້ານເກີດຂອງເຮົາເອງ ບ້ານເກີດຂອງພໍ່ຂອງແມ່ເນາະ. ແມ່ນ. ອີກໜຶ່ງກໍແບບຜິວດຽວກັນ ແບບຄົນລາວ ຜິວເອເຊຍ ມີຫຍັງກໍຊ່ອຍກັນໄດ້ ແຕ່ເຮົາເຫັນແຕ່ລະກຸ່ມ ແຕ່ລະກຸ່ມ deportee ເນາະ ເຂົາເຈົ້າກໍຊ່ອຍກັນໄດ້ ມີຫຍັງເຂົາເຈົ້າກໍຊ່ອຍ ເປັນກຸ່ມແບບໃຫ້ກຳລັງໃຈກັນ. ແມ່ນໆ ຫຼືວ່າ deportee ຄົນໃດທີ່ໄປແລ້ວຕົກທຸກໄດ້ຍາກ ກໍຂໍຄວາມຊ່ວຍເຫຼືອກັບ deportee ນຳກັນ ຜູ້ທີ່ເຂົາເຈົ້າໄປແລ້ວ ແລ້ວເຂົາເຈົ້າມີຖານະທາງດ້ານສັງຄົມ ມີຖານະທາງດ້ານການເງິນດີ ກໍລອງຂໍຄວາມຊ່ວຍເຫຼືອນຳກັນເບິ່ງ ເນາະ. ແມ່ນໆ ເຮົາເກືອບລືມອັນ mention ເລື່ອງອັນນ່າ GoFundMe ຝ່າຍຄອບຄົວຢູ່ອາເມລິກາ ເຂົາເຈົ້າກໍ set up GoFundMe ເພື່ອໄປຊ່ອຍ ງານສົບ ງານສົບ ເຮົາຊິເອົາລິງໄວ້ທາງລຸ່ມນີ້ ໃຜມີນ້ຳໃຈ ໃຜຄົນລະເລັກຄົນລະໜ້ອຍກໍໄດ້ເນາະ ກໍເຂົ້າໄປລິງຕົວນີ້ ແລ້ວກໍຢາກທານເທົ່າໃດກໍໄດ້ ຫຼືວ່າຂຶ້ນແລ້ວແຕ່ສັດທາເນາະ. ແມ່ນໆ ເພາະວ່າເງິນຈຳນວນນີ້ອາດຈະເປັນເງິນທີ່ເພື່ອໄປຊ່ອຍເລື່ອງ ພາສາລາວເຂົາຮ້ອງເຮືອນດີເນາະ ພາສາຢູ່ນີ້ເຂົາກໍຮ້ອງຊ່ອຍເລື່ອງ funeral ຄ່າໃຊ້ຈ່າຍຕ່າງໆ ເພາະວ່າທຸກຢ່າງມັນກໍມີຄ່າໃຊ້ຈ່າຍເນາະ ພີ່ນ້ອງເນາະ. ແມ່ນ ແລະອີກຢ່າງໜຶ່ງ ລາວກໍບໍ່ມີຍາດຕິພີ່ນ້ອງ ມີແຕ່ສະປອນເຊີ ແລ້ວກໍໝູ່ຄູ່ ແລ້ວໝູ່ຄູ່ຫຼາຍໆຄົນກໍເປັນ ສ່ວນຫຼາຍແລ້ວກໍເປັນໝູ່ຄູ່ທີ່ເປັນຄົນລາວທີ່ຖືກສົ່ງກັບເມືອຍັງປະເທດລາວ ບາງຄົນກໍອາດຈະມີຖານະດີຈັກໜ່ອຍທາງດ້ານການເງິນ ແຕ່ວ່າບາງຄົນກໍມີພໍໄດ້ໃຊ້ໄດ້ຈ່າຍ ແຕ່ວ່າສິ່ງສຳຄັນກໍຕ້ອງການຄວາມຊ່ວຍເຫຼືອເນາະ. ຖ້າຫາກວ່າໃຜມີນ້ຳໃຈກໍເລັກໆນ້ອຍໆກໍບໍ່ວ່າກັນເນາະ ພີ່ນ້ອງເນາະ ເພື່ອທີ່ເຮົາຈະໄດ້ສົ່ງລາວຂຶ້ນສະຫວັນຄັ້ງສຸດທ້າຍ. ແມ່ນ. ໃຜໄປເຮັດບຸນນຳກັນເນາະ ແມ່ນ ຊ່ອຍ ແມ່ນ ລາວເປັນຄັ້ງສຸດທ້າຍ ແມ່ນ ຊ່ອຍທຸກໆຄົນເນາະ ເພາະວ່າທຸກສິ່ງທຸກຢ່າງກໍແບບແມ່ບ້ານວ່າແຫຼະ ທຸກສິ່ງທຸກຢ່າງກໍມັນໃຊ້ເງິນເບິດ ຢູ່ບ້ານເຮົາ ບໍ່ວ່າຢູ່ໃສ. ແມ່ນ ໂອເຄເນາະ ພີ່ນ້ອງເນາະ ອັນນີ້ກໍຖືວ່າເຮົາມາແຈ້ງຂ່າວໃຫ້ທຸກຄົນຮູ້ ຖ້າຫາກວ່າຄົນໃດມີຄຳຖາມຫຍັງ ຫຼືວ່າມີຄຳຄິດຄຳເຫັນຫຍັງເນາະ ກະຄອມເມັນເຂົ້າມາເນາະ ພີ່ນ້ອງເນາະ ເພື່ອທີ່ເຮົາຈະຊອກຫາວິທີແກ້ໄຂຊ່ອຍເຫຼືອດີພໍຕີ້ຄົນອື່ນໆ ເພາະວ່າຕາມທີ່ເຮົາໄດ້ຍິນຂ່າວມາ ກະຍັງມີຄົນລາວຫຼາຍໆຄົນທີ່ຖືກສົ່ງກັບເມືອຍັງປະເທດລາວແລ້ວ ຂາດປັດໄຈເລື່ອງກ່ຽວກັບການໃຊ້ຊີວິດການເປັນຢູ່ ອາດຈະບໍ່ມີເງິນພໍກ່ຽວກັບການຊື້ຢູ່ຊື້ກິນບໍ່ເນາະ ໄປແລ້ວເວົ້າພາສາລາວວ່າໄປແລ້ວເອົາໂຕບໍ່ລອດກໍມີ. ແມ່ນ ອີກຢ່າງໜຶ່ງ ບໍ່ແມ່ນມີແຕ່ຜູ້ຍິງຄົນນີ້ມີພະຍາດໄປນຳເນາະ ຫຼາຍຄົນທີ່ມີເອົາພະຍາດໄປນຳ ທີ່ຕິດໂຕໄປນຳ ແມ່ນ ແບບຄວາມດັນ ເບົາຫວານ ໂລກຫົວໃຈ ໂລກຫົວໃຈ ຫຼາຍຢ່າງເນາະ ທີ່ຄືວ່າລະ ເຮົາອາຍຸແກ່ແລ້ວ ເຮົາກໍພະຍາດເຂົ້າມາໃນໂຕເນາະ ເຮົາກໍໜ້າເຫັນໃຈ ເຮົາກໍເຫັນຫຼາຍຄົນວ່າທີ່ດີພໍຕີ້ເຂົາເຈົ້າໄປພຸ້ນ ເຂົາເຈົ້າກໍມີໂລກຕິດໂຕໄປນຳ. ແມ່ນ ແມ່ນ ມີໂລກປະຈຳຕົວ. ແມ່ນ ແມ່ນ ແມ່ນເນາະພີ່ນ້ອງ. ແລ້ວອີກຢ່າງໜຶ່ງ ນອກຈາກວ່າມີໂລກປະຈຳຕົວແລ້ວ ການທີ່ຈະໄປຫາໝໍ ບາງຄົນກໍຄິດຍາກວ່າ ຈະໄປຫາໝໍ ມັນກໍຕ້ອງມີຄ່າໃຊ້ຈ່າຍເນາະ. ຖ້າຫາກວ່າຄົນໃດທີ່ມີໂລກປະຈຳໂຕ ກໍຄືເປັນໂລກຫົວໃຈ ຄວາມດັນ ເບົາຫວານນີ້ ເຂົາຮ້ອງພະຍາດເສດຖີ ຢູ່ລາວຮ້ອງພະຍາດເສດຖີເນາະ. ໂລກຫົວໃຈນີ້ ຢານີ້ກະແພງ ຄ່າຮັກສານີ້ກະແພງ ຕ້ອງໄດ້ກິນຢາປະຈຳ. ເອົາ ເວົ້າສຳລັບອິນຊູລິນ ສຳລັບອັນນ່າເບົາຫວານນີ້ກະເຂັມໜຶ່ງຄືວ່າມັນຖືກໆຄືກັນຢູ່ບ້ານເຮົາວ່າລະ. ແມ່ນ ເຂັມໜຶ່ງ 700,000. 700,000 ລວມເງິນ ລະຫວ່າງ 35 ດອນຕໍ່ເຂັມ. ໂອ້ ແມ່ນໆ ໜັກເລີຍເນາະ. ແມ່ນ ກະແພງພໍສົມຄວນ. ແມ່ນ ແຕ່ຢ່າງໜ້ອຍມັນກະ ເຮົາຕ້ອງມີເງິນ ແມ່ນ ຄັນບໍ່ມີເງິນເຮົາກະເບິດຊີວິດເຮົາກໍໄດ້. ແມ່ນ ເພາະສະນັ້ນແຫຼະເນາະ ພະຍາດນີ້ເຂົາເຈົ້າຈຶ່ງຮ້ອງວ່າພະຍາດເສດຖີ ກໍຄືເບົາຫວານ, ຫົວໃຈ, ຄວາມດັນ, ບາງຄົນອາດຈະເປັນສະໂຕຣກ. ອັນນີ້ເຮົາກໍຂໍຝາກໄວ້ກັບຄົນລາວເຮົາທີ່ຖືກສົ່ງເມືອຍັງປະເທດລາວ ຫຼືແມ່ນແຕ່ພີ່ນ້ອງຢູ່ລາວເອງເນາະ ເພາະວ່າຊ່ວງນີ້ຈະເປັນຊ່ວງໜ້າຮ້ອນ ຖືວ່າປີນີ້ຮ້ອນຫຼາຍເນາະ ແມ້ແຕ່ຢູ່ອາເມລິກາຄືກັນ ຢູ່ລັດເທັກຊັດນີ້ ອາກາດນີ້ເປັນເກືອບຮອດ 100. ແມ່ນ ແມ່ນ ອາກາດລະຫວ່າງ 39 ຫາ 40 ອົງສາ ຮ້ອນຫຼາຍເນາະ. ຢູ່ເມືອງລາວແຮ່ງຮ້ອນ ຕື່ນຂຶ້ນມາ 5 ໂມງເຊົ້າ ແມ່ນເຮົາເຫັນຕາເວັນແລ້ວຢູ່ເມືອງລາວເນາະ ອາກາດຮ້ອນຫຼາຍ. ອັນນີ້ລະວັງການທີ່ວ່າເປັນ heat stroke ເນາະ ເພາະວ່າອາກາດຮ້ອນເຮັດໃຫ້ເຮົາເສຍເຫື່ອ ຮ່າງກາຍເຮົາຂາດນ້ຳ. ຄືບາງຄົນທີ່ໄປຫຼິ້ນກິລາ ຫຼັງຈາກຫຼິ້ນກິລາແລ້ວລຽບຮ້ອຍລະ ບາງເທື່ອເຮົາຄິດວ່າ ໂອ້ ຫຼິ້ນກິລາແລ້ວຢາກກິນເບຍເຢັນໆ ກິນນ້ຳເຢັນໆ ອັນນີ້ແມ່ນຄວນລະວັງ. ບາງເທື່ອເຮົາມາກິນຂອງມຶນເມົາໃສ່ກັບອາກາດຮ້ອນໆເນາະ ແມ່ນຢູ່ວ່າເຮົາຄິດວ່າ ໂອ້ ກິນເຢັນເຂົ້າໄປ ມັນອາດຊິເຮັດໃຫ້ຮ່າງກາຍເຮົາມັນມີເຫື່ອມີແຮງ ແຕ່ວ່າຢ່າລືມວ່າມັນເຂົ້າໄປທຳລາຍຮ່າງກາຍເຮົາ. ແມ່ນ ມັນອາດຈະເຮັດໃຫ້ຫົວໃຈທີ່ມັນບີບ ແບບຫົວໃຈເຕັ້ນບໍ່ທັນ ບາງຄົນກໍເປັນສະໂຕຣກ ບາງຄົນກໍເປັນຫົວໃຈວາຍ. ອັນນີ້ແມ່ນສິ່ງສຳຄັນກັບ ຕ້ອງໄດ້ປັບຕົວໃຫ້ເຂົ້າກັບສະພາບແວດລ້ອມ ໃຫ້ເຂົ້າກັບອາກາດຮ້ອນ. ແມ່ນ ສິ່ງດີທີ່ສຸດແມ່ນກິນນ້ຳລາ. ແມ່ນ ແບບຈຳພວກທີ່ມີແຄລໍຣີຫຼາຍບໍ່ ຈຳພວກອັນນ່າ ນ້ຳໂຄກບໍ່ ນ້ຳໂຊດາຈັ່ງຊີ້ ເຮົາຫຼີກລ່ຽງ ເພາະວ່າເຮົາຫຼິ້ນກິລາ. ແມ່ນ ມັນເຮັດໂຕຂອງເຮົາ ບອດີ້ຂອງເຮົາ ມັນຮັບບໍ່ໄຫວ. ແມ່ນ ເພາະສະນັ້ນຕ້ອງດື່ມກິນນ້ຳລາຫຼາຍໆ. ແມ່ນເນາະ. ໂອ້ຍ ຫຼັງຈາກຫຼິ້ນກິລາແລ້ວ ແລ້ວເຮົາກໍຢາກຊຸມເນາະ ອັນນີ້ໃຫ້ລະວັງເນາະ. ແມ່ນ ເພາະວ່າຫຼັງຈາກຫຼິ້ນກິລາແລ້ວ ເຫື່ອອອກແລ້ວ ເຮົາເມື່ອຍ ບວກກັບຄວາມຮ້ອນ ແລ້ວເຮົາໄປກິນແອລກໍຮໍເນາະ ໄປດື່ມແອລກໍຮໍ ຫຼືວ່າເຮົາໄປກິນເບຍເຂົ້າໄປ ໜຶ່ງ ເບຍມັນມີແອລກໍຮໍຢູ່ແລ້ວ ສອງມານ້ຳຕານສູງ. ແມ່ນ ບາງເທື່ອເຮົາຄິດວ່າ ໂອ້ ມັນບໍ່ເປັນຫຍັງດອກ ບາງເທື່ອເຮົາອາດຈະເປັນໂລກເບົາຫວານໂດຍທີ່ເຮົາບໍ່ຮູ້ ຫຼືວ່າເຮົາເປັນໂລກຫົວໃຈໂດຍທີ່ເຮົາບໍ່ຮູ້ເນາະ. ແມ່ນ ອັນນີ້ເຮົາບໍ່ແມ່ນໝໍເດີ ເຮົາບໍ່ໄດ້ມາແນະນຳ. ແມ່ນ ເພາະວ່າອັນນີ້ແມ່ນອາການໂດຍທົ່ວໄປ. ແມ່ນ ເນາະ ອັນນີ້ເຮົາກໍມາເລົ່າໃຫ້ທຸກຄົນຟັງວ່າສິ່ງສຳຄັນກໍຄື ເຮົາຕ້ອງໄດ້ຕໍ່ສູ້ກັບສະພາບອາກາດທີ່ມັນຮ້ອນ. ເພາະວ່າຫຍັງ? ເຮົາຢູ່ອາເມລິກາ ເຮົາເຂົ້າເຮືອນນີ້ ເພາະວ່າແຕ່ລະເຮືອນຢູ່ອາເມລິການີ້ ມັນມີແອເດ້. ແ ແຕ່ວ່າເຮືອນຢູ່ເມືອງລາວ ບາງບ້ານກໍມີແອ ບາງບ່ອນກໍບໍ່ມີແອ. ຄັນຊິເປີດແອເບິດມື້ ຄ່າໄຟກໍແພງເນາະ. ແມ່ນ. ອັນນີ້ແມ່ນເຮົາຕ້ອງລະວັງ. ໜຶ່ງ ຄັນອາກາດຮ້ອນຕ້ອງພະຍາຍາມຢູ່ໃນຮົ່ມ. ການຫຼິ້ນກິລານີ້ເຮົາກໍຕ້ອງຖືວ່າຍາມແລງໆເຮົາຈັ່ງຫຼິ້ນເນາະ, ຫຼີກລ່ຽງຄວາມຮ້ອນວ່າຊັ້ນຊະ. ອັນນີ້ແມ່ນໃຫ້ທຸກຄົນພິຈາລະນາຮ່າງກາຍຂອງຕົວເອງເອົາວ່າເຮົາຄວນ ຫຼື ເຮົາບໍ່ຄວນ. ບາງຄັ້ງເຮົາຄິດວ່າ ເຮົາເຮັດໄດ້ ແຕ່ຢ່າລືມວ່າອາຍຸເຮົານີ້ມັນ 50 ຂຶ້ນໄປແລ້ວ. ບາງຄົນ 50 ຂຶ້ນໄປ 50 ບວກ ຈົນຊິໄປຮອດ 60 ແລ້ວເຮົາໄປຫຼິ້ນກິລາ ໂດຍທີ່ວ່າຢູ່ເມກາເຮົາບໍ່ເຄີຍອອກກຳລັງກາຍ, ແຕ່ວ່າເຮົາໄປເມືອງລາວ ເຮົາຄິດວ່າເຮົາຢູ່ລ້າໆເນາະ, ເຮົາຢາກອອກກຳລັງກາຍເພື່ອຄິວທາມ ຫຼືວ່າການຂ້າເວລາ ບວກກັບສະພາບອາກາດທີ່ມັນຮ້ອນ ມັນອາດຈະສົ່ງຜົນກະທົບຕໍ່ສຸຂະພາບ. ອັນນີ້ແມ່ນຕ້ອງພິຈາລະນາເອົາເອງວ່າເຮົາຮູ້ຮ່າງກາຍເຮົາວ່າເຮົາຄວນເຮັດໄດ້ສ່ຳໃດເນາະ. ແຕ່ລະຄົນຮ່າງກາຍກໍບໍ່ຄືກັນ. ອັນນີ້ກໍຝາກໃຫ້ໂຕເອງຄຳນຶງເຖິງເລື່ອງສຸຂະພາບວ່າຊັ້ນຊະ. ແມ່ນ. ໂອເຄເນາະ ພີ່ນ້ອງເນາະ, ເຮົາກໍຂໍສະແດງຄວາມເສຍໃຈນຳ ຄອບຄົວ ຄອບຄົວເນາະ ຜູ້ເສຍຊີວິດ. ໂອເຄເນາະ, ມີຫຍັງຄືບໜ້າ ເຮົາຈະມາເລົ່າສູ່ພີ່ນ້ອງຟັງໃໝ່. ສຳລັບຄລິບນີ້ ຂໍລາໄປກ່ອນ. ບາຍບາຍ. ບາຍບາຍ.